ຖືກ່ອນ ຖືກ່ອນ ຍົກໃສ່ໜ້າມຶງເລີຍຕິ. ນີ້ ບໍ່ຫຼໍ່ກໍໃສ່ເບັດໝານ ແຕ່ນີ້ເຮົາເອົາຄົນຫຼໍ່ມາ ມັນຕ້ອງໝານແນ່ນອນ. ສະບາຍດີເນາະ ໝູ່ເພື່ອນທຸກຄົນ. ມື້ນີ້ກໍມາຫຼິ້ນບ້ານ ຍັງບໍ່ທັນໄດ້ເມືອເຊເທື່ອ. ໝູ່ຊວນໄປຢາມເບັດມື້ນີ້ ເບິ່ງ. ດຽວເຮົາຊິພາໄປຢາມເບັດເນາະ ທຳມະຊາດບ້ານເຮົາ ບ້ານນາກະສັງ ເມືອງໂຂງ. ໂອເຄເນາະ ໄປເບິ່ງກັນເລີຍ. ຮອດແລ້ວບໍ່ນີ້ ຮອດແລ້ວບໍ່ນີ້? ຮອດແລ້ວເດ້ ໝ່ອງຈຸດໝາຍເນາະ. ໂອເຄເນາະ ຊິໝານຫຼືບໍ່ໝານເນາະ ມື້ນີ້ເດີ ຈັກຊິໝານຫຼືບໍ່ໝານເນາະ. ເບັດຫຼັງທຳອິດ ເຮົາມາລຸ້ນນຳກັນ. ເອົາເບິ່ງ ເອົາແລ້ວ ເອົາແລ້ວ. ໂອ້ ປາກະເບນ. ໂອ້ຍ ເບິດເຫຍື່ອຄ້າງໄວ້ພຸ້ນ. ໂອ້ ຮຽບຮ້ອຍ ໂຕນີ້ເບິດເຫຍື່ອ ເບິດເຫຍື່ອ ຫຼືເຫຍື່ອເບິດ. ອັນນ່າ ທັງຫົວ. ປາຫຍັງນີ້? ມາແລ້ວ ມາແລ້ວ ໄດ້ປົ່ນໄດ້ແຈ່ວແລ້ວມື້ແລງ. ໂອເຄ ເອີ້ນປາຫຍັງນີ້? ປາຫຼາດ ປາຫຼາດ ຫຼືວ່າ ຄັກໆໆໆ ໄດ້ປົ່ນ ໄດ້ປົ່ນ. ມື້ນີ້ເຮົາມີຫວັງມື້ນີ້ ຂະໜາດຄົນບໍ່ຫຼໍ່ເຂົາຍັງວ່າໃສ່ເບັດໝານເດີ. ມື້ນີ້ຄົນຫຼໍ່ມານີ້ ໂອ້ຍ ບໍ່ໝານ. ມີເບັດມີລອບກໍເອົາມາວາງໄວ້ ມີແຕ່ວ່າຢາກກິນມື້ໃດກໍມາຢາມເອົາໂລດເນາະ. ແມ່ນ ແຕ່ບໍ່ໄດ້ກໍບໍ່ໄດ້ກິນ ແຕ່ບໍ່ໄດ້ກໍບໍ່ໄດ້ກິນ. ໂອ້ເນາະ ດິນແດນສີພັນດອນເຮົາ ຄ້າງໝໍ້ໄວ້ ປາເຕັ້ນເຂົ້າໝໍ້ເອງເຮົາວ່າ. ແຕ່ກ່ອນແມ່ນຢູ່ເນາະ ແຕ່ກ່ອນ ບັດດຽວນີ້ນີ້ ໂອ້ຍ ຄືແຜ່ນດິນຫາຍັງບໍ່ເຫັນປາ. ເນາະ ມັນກໍມ່ວນນີ້ແຫຼະ ໝູ່ຄູ່ຄົນຫຼາຍຢາກມາຫຼິ້ນມາທ່ຽວບ້ານເຮົາກໍມາໄດ້ເນາະ ມາໂລດ ມາໂລດ ສະດວກ ເຮືອແພນາວາ ປອດໄພ ເຮືອແພນາວາມີເບິດ ຂໍແຕ່ມີເງິນມາໂລດ ຂໍແຕ່ມີເງິນກັບໃຈຢາກມາເນາະ ແມ່ນແຫຼະຄັບ. ບໍ່ຫຼໍ່ກໍໃສ່ເບັດໝານ ແຕ່ນີ້ເຮົາເອົາຄົນຫຼໍ່ມາ ມັນຕ້ອງໝານແນ່ນອນ. ເປັນຫຍັງຄືໝານແຕ່ປາຫຼາດເວີຍ? ບໍ່ ຮູ້ແລ້ວ ຍາມມັນ ຍາມມັນບໍ່? ຍາມປາຫຼາດວ່າຍາມນີ້ ເພາະວ່າເບັດຫຼັງໃດກໍໄດ້ແຕ່ປາຫຼາດ. ໄດ້ປາຕົວນີ້ ຮະ ບໍ່ຕີນະ.